ກະທູນ. ໂອ້ ເອົາເສືອ ພໍດີກະບຸ້ງ. ສະບາຍດີເນາະ ມື້ນີ້ກະມີແຜນເດີພີ່ນ້ອງເດີ ມື້ນີ້ຊິພາພີ່ພານ້ອງໄປເອົາຕໍເນາະ ທ່າມກາງບັນຍາກາດຝົນກະຊິຕົກເດີພີ່ນ້ອງເດີ. ມື້ນີ້ເວົ້າກັບທີມງານວ່າເພິ່ນເຫັນຕໍເນາະ ຊິໄປເອົາຕໍຢູ່ແຄມເຊພຸ້ນເດ້ນີ້ ພຸ້ນເນາະ ຝົນກະກຳລັງຊິມາເດີພີ່ນ້ອງເດີ. ມາລຸ້ນນຳກັນວ່າທີມງານເຮົາຊິຜ່ານບໍ່ມື້ນີ້ ເອົາຕໍເນາະ ໄປເບິ່ງເພິ່ນກະກຽມອີ່ຫຍັງແດ່ເນາະ. ອັນນີ້ກະເປັນທີມງານເພິ່ນກຳລັງກຽມເອົານ້ຳມັນກາສວນຈາກລົດໄຖນາ ຊິໄປເອົາຕໍເນາະ. ວິທີນີ້ເພິ່ນກະຊິເອົາແບບງ່າຍໆແລ້ວພີ່ນ້ອງເອີຍ ເອົາແບບຈູດເອົາວ່າຊັ້ນຊະ. ເພາະວ່າຕໍນີ້ມັນ ກາງຄືນມັນນອນມັນເຂົ້າຮັງເນາະ. ໂອ້ ມີພານໃຫຍ່ເພິ່ນ ຜູ້ເພິ່ນເຫັນບ່ອນມັນນອນ ບ່ອນມັນຢູ່ນີ້. ຕົງບໍ່? ຊາມໄລ່ຕໍນີ້ເບິດແຮງກ່ອນເດ້ ເອົານ້ຳມັນກ່ອນ ເສຍໄປຈູດເອົາຕໍເນາະ. ລະວະ ໃສ່ບໍ່ໄດ້ລະວະລະ ວິທີມັນກະເພິ່ນຊິເຮັດໃຫ້ເບິ່ງວ່າຕອນໄປຮອດເນາະ ສາທິດວ່າເພິ່ນເອົາແພໂຕນີ້ໄປຈຸ່ມນ້ຳມັນ ແລ້ວກະເອົາມາພັນໃສ່ປາຍໄມ້ເນາະ ແລ້ວກະໃສ່ຮັງມັນ. ຫຍັງ? ເອົາເຄື່ອງກະຕຸກກະພໍ ເອົາເຄື່ອງກະຕຸກນີ້ຫາ. ນີ້ກະຖືວ່າເປັນບັນຍາກາດຍາມແລງໆເນາະພີ່ນ້ອງ ຝົນກະໃກ້ຈະຕົກເນາະ ເພາະວ່າພາຍຸມັນເຂົ້າຊ່ວງນີ້ພີ່ນ້ອງ. ນີ້ເນາະ ທີມງານເຮົາຈັກຊິໄປວິດຝົນຫຼືບໍ່ເນາະ. ຕອນນີ້ກະລົມປ່ອຍໆມາແລ້ວ. ພາພີ່ພານ້ອງໄປລຸ້ນໄປເບິ່ງນຳກັນເດີພີ່ນ້ອງເດີ. ໄປລຸ້ນນຳກັນ. ຝົນກະພໍດີ ກຳລັງຊິຕົກພໍດີເນາະ. ໂອ້ ເອົາ ໄດ້ລຸຍແລ້ວງານນີ້. ຮະ ກະສອບບໍ່? ຕ້ອງໄດ້ລຸຍນ້ຳໄປເດ້. ໂອ້ ເຂົ້າເພິ່ນກະງາມໆ ພີ່ນ້ອງເອີຍ ຄວາມຖອກພໍດີງາມ ຮວງດີຂະໜາດເນາະ. ໄດ້ມາບໍ່ປາ? ໜ້ອຍດຽວ. ນ້ອງຊາຍເພິ່ນມາແຕ່ໃສ່ເບັດເນາະ ໄຂເບິ່ງ ໄຂເບິ່ງນ້ອງຊາຍ ໄດ້ຕົວດຽວຫັ້ນ. ໃສ່ໄດ້ຈັກດັງເບັດ? 30 ປາຍ. ໂອ້ ໄດ້ຫຼາຍໂຕຢູ່ເນາະພີ່ນ້ອງເນາະ. ປາຄໍແດ່ ປາຂະແຍງແດ່. ໄປຕິ ບໍ່ໄປນຳກັນບໍ່? ໄປແຕ່ບໍ່ ກິນເຂົ້າບໍ່? ໄປ ໄປ ນ້ອງຊາຍເພິ່ນໄປກິນເຂົ້າກ່ອນ ນີ້ກະຊິໄປນຳກັນເນາະພີ່ນ້ອງເນາະ. ມາແຕ່ໃສ່ເບັດ ເບັດປາຄໍ. ບ່ອນເຮົາຊິໄປນີ້ມັນເປັນແຄມເຊເດີພີ່ນ້ອງເດີ ມັນເປັນຊາຍແດນລາວກັບກຳປູເຈຍເນາະ ຫຼືວ່າຂະເໝນ ເປັນບ່ອນທີ່ວ່າປະຊາຊົນສອງຝັ່ງເຊເພິ່ນທຳມາຫາກິນເນາະ ຫາປູຫາປາ. ຫຼັງຈາກແລ້ວໄຮ່ແລ້ວນາ ດຳໄຮ່ດຳນາ ສຳເລັດເສັດສິ້ນແລ້ວກະ ທາງຢາກເປື້ອນແດ່ເພິ່ນວ່າ. ຫຼັງຈາກແລ້ວໄຮ່ແລ້ວນາແລ້ວ ເພິ່ນກະລົງເຊເນາະ ຫາ ໂພນ ລົງແຄມເຊ ໃສ່ມອງ ໃສ່ລອກ ຍາມມອງຍາມລອກເນາະ. ໄດ້ປາມາຍາມມື້ເຊົ້າໄປຢາມ ແລ້ວກະໄປຂາຍຕະຫຼາດເມືອງແສນເນາະ ພີ່ນ້ອງເນາະ. ກໍຖືວ່າເປັນວິຖີຊີວິດຂອງຄົນທາງໃຕ້ເຮົານີ້ແຫຼະ ຄົນຫາງປາສັກ ຄົນເມືອງມຸນ ລະປາໝອກເຮົາ ນີ້ເນາະ. ບັນຍາກາດທົ່ງໄຮ່ທົ່ງນາ ຍາມເຢັນໆ ຍາມແລງໆ. ຕອນນີ້ກະມາຮອດຕີນນ້ຳແກງແລ້ວເນາະ ພີ່ນ້ອງເນາະ. ໃກ້ ກໍຖືວ່າແລ້ວກະຮອດແຄມເຊເນາະ ແຕ່ວ່າມັນເປັນນ້ຳແກງ ເພາະວ່ານ້ຳຂຶ້ນແຮງ ຊ່ວງນີ້ພາຍຸເຂົ້າ ນ້ຳຖ້ວມເຂົ້າເພິ່ນເບິດ ພີ່ນ້ອງເອີຍ. ໄປໄດ້ອ້າຍ ຈອດໄວ້ໃສເຮືອອ້າຍ? ຈອດໄວ້ພຽງໃດເຮືອ? ບໍ່? ໂອ້ ມານີ້ບົກໄດ້ບາດນີ້ ບໍ່ ເຂົາວ່າມັນຂຶ້ນອີກນະມື້ເຊົ້ານີ້. ຂຶ້ນແຮງ ຂຶ້ນແຮງໂລດ. ມື້ເຊົ້ານີ້ມັນຂຶ້ນແຮງນະ ເພາະວ່າຝົນມັນຕົກຕໍ່ເນື່ອງເລີຍເນາະ. ມັນເປັນຍາມແລງ ມັນກະຊິບໍ່ແຈ້ງປານໃດເດີພີ່ນ້ອງເດີ. ນີ້ເນາະ ອີກ 2 ວັນນີ້ກວ້າງທີບໂລດແຖວນີ້ນີ້ ແຖວເຮົາຍ່າງນີ້ແມ່ນພຽງແອວ ພຽງແອວພຸ້ນແຫຼະ. ພາຍຸເຂົ້າຊ່ວງນີ້ພີ່ນ້ອງ ເຂົ້າ 2-3 ວັນແລ້ວແຫຼະ ແຕ່ວ່າວານນີ້ກັບມື້ນີ້ມານີ້ມັນຂຶ້ນແຮງອີ່ຫຼີນ້ຳ. ພາລະກິດເຮົາມື້ນີ້ຕ້ອງໄດ້ໃສ່ເຮືອເດີ ຕ້ອງໄດ້ຂີ່ເຮືອໄດ້ມື້ນີ້ເນາະ. ນ້ຳແກງ ນ້ຳແກງ ພານໃຫຍ່ເພິ່ນເນາະ ກຳລັງຮອດກ່ອນແຄມເຊເນາະ ກຳລັງມາຮອດແຄມເຊ ກຳລັງ ອີກ 3 ນາທີຮອດຫ້າງຕໍ່ ໄດ້ຂີ່ເຮືອໄປຕໍ່ເນາະ ເພາະວ່ານ້ຳມັນ ຝົນຕົກ ນ້ຳມັນຂຶ້ນແຮງ ແຕ່ກ່ອນກໍຍ່າງເອົາຫັ້ນແຫຼະ. ຄືຊິໄດ້ເອົາເຮືອເມືອໄດ້ກ່ອນ ເອົາເມືອແກ່ງບໍ່ ເມືອປາຍນາບໍ່ ເມືອປາຍນາ. ຕັກແຕນ ມີຕັກແຕນນີ້ນະ ບໍ່ ໂອ້ ເຫັນເຂົາເກັບຕິດກະຕຸກ. ບໍ່ໄດ້ໄປຫາເກັບຂວດບໍ່ຈັກມື້ເນາະ. ໃສ່ເບັດໃສ່ມອງກໍຊິຖືກດີເດ້ນີ້. ໂອ້ ໃສ່ເບັດໝົດ. ເບັດນະອອດເລີຍ. ເບັດນ້ຳຕີນແກງ. ນີ້ເປັນນ້ຳແກງແທ້ໆແລ້ວພີ່ນ້ອງ ນ້ຳຮູເຊລຳເພົາເຮົານີ້ແຫຼະ ມັນລົ້ນຝັ່ງ ກາຍເປັນນ້ຳແກງເນາະ. ບັນຍາກາດຍາມມືດໆ ກໍຊິ ບົວລອຍ ບົວລອຍບໍ່ເປັນຕາເນາະ ບົວລອຍຈັດໜັກເບິດຄືນຄືນນີ້. ບັນຍາກາດຊ່ວງມືດຊຸມ. ໃສ່ເບັດປານາງເລີຍ ເພິ່ງຈະໄປເລີຍເວີຍ ມາພັກຢູ່. ຍັງແຕ່ລ້າງບໍ່ຈັກ ບໍ່ ລ້າງກໍບໍ່ ບໍ່ ມັນມາພັກຊື່ໆ ເຂົ້າໃຈລະ ເພາະວ່າມີຫົວນ້ຳ ບໍ່ ນີ້ເຈົ້າຢູ່ ນີ້ ບ່ອນນີ້ນີ້ ຊ່ວງແລ້ງນີ້ເຮົາກໍມາເຜົາປາກິນຢູ່ໄດ໋ນີ້ ບ່ອນນີ້ນີ້ເນາະ ນີ້ໆ ຈຸດມັນນີ້ເນາະ ນີ້ໆ ແຕ່ວ່າປັດຈຸບັນນີ້ນ້ຳມັນຖ້ວມຕິບເບິດເລີຍ ນີ້ ແຄມເຊເດີພີ່ນ້ອງເດີ ຮອດແລ້ວເດີ ນີ້ເດີ ແຄມເຊລຳເພົາເນາະ. ຝັ່ງນັ້ນກໍຊິເປັນຝັ່ງຂະເໝນ ຝັ່ງກຳປູເຈຍເຮົາເນາະ. ຊ່ວງແລງ ຊ່ວງມືດມັນກໍຊິ ພາບບັນຍາກາດມັນກໍຊິບໍ່ຢາກເຫັນປານໃດ. ແມ່ນແຕ່ວ່າ ນ້ຳກໍຊິໄຫຼໆ ຈັກໜ້ອຍ. ໂອ້ ຝົນກໍລຳມາເບິດທີນະ. ນ້ຳຂອງມັນຍຸ່ຍແຫຼະ ບໍ່ໄຫຼດອກ. ຫາກຢູ່ປາກນີ້ໄຫຼແຮງເດ້ ຢູ່ປາກ. ປາກບໍ່? ຂ້ອຍຂ້າມເຮືອມາມື້ແລງນີ້. ຂ້າມມາທາງນັ້ນບໍ່? ຂ້າມມາທາງຫາງປາສັກ. ບໍ່ແຮງກໍບໍ່ແຮງປານໃດດອກ. ມັນລອບໂອເຄຢູ່. ຕອນນີ້ກໍຮອດໝ່ອງເຂົ້າໄປແລ້ວເນາະ. ໄດ້ຢູ່ ເອົາຜ້າເບິ່ງ. ຮະ? ເອົາຜ້າມາເບິ່ງຢູ່ເກາະເຮືອເດີ. ມັນພໍດີຝົນຕົກມາເດ້. ຕອນນີ້ກໍມາຮອດບ່ອນແລ້ວເນາະ ຮອດຮັງແລ້ວ. ຢູ່ໃສ ຢູ່ຂ້າງເທິງນີ້ບໍ່? ໂອ້ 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 ເດ້ເນາະ ເນາະ ຮັງບັກໃຫຍ່ຢູ່. ບໍ່ນ້ອຍເນາະ. ເອີ ເບັດເດ້ ຖືວ່າລັບເບັດໄດ້ສ່ຳນີ້. ສະເພາະເຈົ້າຂອງເພິ່ນໝັ້ນໃຈວ່າບໍ່ມີໃຜເຫັນວ່າຊັ້ນ ມັນຢູ່ລຶກລັບອີ່ຫຼີເນາະ. ໂອ້ ຢູ່ໃນເຫີບ. ໂອ້ຍ ເນາະ ພຸ້ນໆ ບ່ອນແສງໄຟມັນແຍ່ເຂົ້າໄປ. ເບິ່ງບໍ່ເຫັນດອກ. ເອີ. ສະບາຍດີ. ໂອ້ຍ ໂອ້ ກອດແກດ ກອດແກດ ຮອດຮາກເອົາໄປຈັບ. ຮະ? ໂອ້ຍ ຮາກບໍ່? ໂອ້ ເນາະ ຮັງຕໍ ຕໍຫົວເສືອແຫຼະເນາະ ແນວນີ້ເນາະ. ເອົາບໍ່ ນ້ຳມັນເອົາອີກບໍ່? ຕອນນີ້ເພິ່ນກະເລີ່ມແລ້ວເນາະພີ່ນ້ອງເນາະ ເລີ່ມເອົາໄຟອັນນີ້ໃສ່ຮັງຕໍແລ້ວເນາະ. ໝອດໂຄມບໍ່? ໝອດໂຄມຕິ ໝອດບໍ່? ເອີ. ເຫັນບໍ່ ມີໂຕບໍ່? ໂອ້ ນີ້ມີໂຕຢູ່. ຕົກມາ. ໂອ້ຍ ອັນຕົກ ຕົກລົງມາແທ້ເນາະ. ໂອ້ ມັນເຫັນໄຟ ມັນມານຳໄຟເນາະ ມານຳໄຟເນາະ. ໄຟເຮົາຊິບໍ່ເບິດກ່ອນບໍ່ວະ? ເດ້ ມັນຍັງ ໂອ້ ຮັງນີ້ໃຫຍ່ດີເນາະ ສ່ຳກະບຸງພຸ້ນເດີພີ່ນ້ອງເດີ. ສະຫຼັບກະບຸງພຸ້ນເດ້. ຕອນນີ້ກະຖືວ່າເພິ່ນຈູດແລ້ວແລ້ວເນາະ ກະຊິໄດ້ເອົາຂໍກໍເອົາຮັງມັນລົງມາ. ແມ່ມັນຄືຊິເບິດແລ້ວຕິເນາະ ແມ່ມັນເນາະ. ໂອ້ຍ ຢ່າໄດ໋. ຕິດໂຄມ. ຈັ່ງໃດ ຕອດບໍ່? ແມ່ຍັງຢູ່ ຕອດບໍ່? ມັນຍັງວິ່ງຢູ່ໄດ໋ນີ້ ນີ້ນະ. ເອົາໄຟແຍ່ມັນອີກ. ຮະ? ເອົາໄຟແຍ່ມັນອີກນະ ມັນວິ່ງແດງໜຶ່ງ. ໂອ້ຍ ອັນຕະລາຍເນາະ ເພາະວ່າມັນເປັນສັດມີພິດ ບໍ່ປອດໄພໄດ໋ແນວນີ້. ເອົາໄຟນະ ຂ້ອຍເຫັນຢູ່ ມັນວິ່ງຢູ່ບ່ອນໄຟ ເຫັນບໍ່? ກໍເອົາເປັນຊັ້ນເປັນຊັ້ນລົງມາ. ບໍ່ ຄັນວ່າມັນບໍ່ມີນີ້ ຂຶ້ນໄປຕັດເອົາ. ລະວັງເດີ ໄຕ່ລົງມານຳໄມ້ ສະຫຼົບເບິດແຫຼະ. ກອງມັນ ມັນລົມຄວັນໄປເບິດແຫຼະ. ມັນ ອັນນີ້ໄປຈຸ ໂອ້ຍ ມັນຈັບລົງໃສ່ຮາກງາໃຫຍ່ເລີຍເນາະ. ແນວນີ້ກໍເລີຍ ອຸ້ຍ ອຸ້ຍ. ລະວັງນະ ໂຕມັນມານຳ ໃນຮູໄດ໋ນີ້ ຍິງໄດ໋ນີ້. ມອດໄຟຫັ້ນໄດ໋. ໄດ້ມາແລ້ວເນາະ. ໂອ້ ໂອ້ຍ ທັນ ມັນຍິງໃນຮູຂ້ອຍເລີຍນີ້. ໂອ້ ຈັບເພື່ອໄວ້ ຈັບເພື່ອໄວ້. ໂອ້ຍ ມາ ໃນນ້ຳ ໃນນ້ຳເດ້. ຮະ ລະວັງໃນນ້ຳເດ້ ອັນຕະລາຍ. ເອີ ດີໆໆ ເອີ ໂອ້ຍ. ໂອ້ເນາະ ຂອງແຊບມັນກະແຝງມາດ້ວຍອັນຕະລາຍເນາະ. ຕອນນີ້ໄດ້ມາແລ້ວຊັ້ນໜຶ່ງ. ຮະ ຮະ ມັນໝຸ່ນເບິດບໍ່? ເອີ ຄືແລ້ວ ຄືແລ້ວ ລົງມາແລ້ວ. ເອີຍ ເອີຍ ໂອ້ຍ. ອູ້ຍ ຍັງ ມາແລ້ວ ມາແລ້ວ ອັນນີ້ເຄືອ ຜູ້ນີ້ເຄືອສຸດທ້າຍແລ້ວເນາະ ດຶງປູນກັບຕ່ວມເລີຍ. ວ້າຍ ອັນນີ້ ນີ້ ໂອ້ຍ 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 ອັນນີ້ ອັນນີ້ ເອີຍ ມັນຕີ ມັນຕີສຽງຂຶ້ນເນາະ ແມ່ມັນລົງມາ ມາແຕ່ປະຕູເວີຍ. ອັນນີ້ ບິນເນາະ ອຸ້ຍ ມາແລ້ວ ມາແລ້ວ ໂອ້ ເສຍຫຼາຍ ເບິດໄປຫຼາຍຊັ້ນເຕີບເນາະ ເນາະ ໂອ້ ເຕັມຕ່ອງເລີຍນີ້ ນີ້ ນີ້ ໂອ້ ຕັດເອົາບາດນີ້ ລົງມາແລ້ວ. ອາຫານທີ່ມັນມີຄວາມສ່ຽງຫາກິນຍາກ ແຝງດ້ວຍອັນຕະລາຍ. ໄດ້ມາແລ້ວພີ່ນ້ອງເອີຍ. ໄດ້ມາແລ້ວ ຈັກຊັ້ນ ນັບເບິ່ງກ່ອນ. ໂອ້ຍ ມັນວິ່ງຢູ່ກັບຮູນີ້ນະ. ໂອ້ຍ ຈະມາຖະໜັດແທ້ບໍ່ ຢາກໃນຮູບໍ່? ຮະ ແນ່ນີ້ມັນ ງົງໃນຮູຂ້ອຍ ໃນປາສາດມັນ ແມ່ນບໍ່? ເອີ ສອງ ສີ່ ຫ້າ ຫ້າຊັ້ນ ຫົກ ເອົາຂ້າງນີ້ເລີຍເດີ ຫົກເຈັດຊັ້ນພຸ້ນເດ້ເນາະ. ເອົາຂ້າງ ແມ່ມັນສະຫຼົບ ມື້ອື່ນມັນກໍຟື້ນຄືນ ເພາະວ່າມັນ ອັນນັ້ນນ້ຳມັນຊື່ໆ ມັນເໝັນນ້ຳມັນ. ເໝັນນ້ຳມັນ. ແຕ່ວ່າບາງສ່ວນກະຕາຍໄປເນາະ ແຕ່ວ່າບາງສ່ວນນີ້ເຮົາຈະເຄຍອອກຄືນ ມື້ອື່ນມັນກໍຟື້ນຄືນນະ. ເອົາເດ້ ຕົວຂ້າງເທິງ ແມ່ນ ຕົວມັນຕົກລົງນ້ຳນີ້ ພາດເພິ່ນກຳລັງເກັບໃສ່ເຮືອ. ມີບໍ່ໂຕມີນາງຫັ້ນ ເອົາຊີມເບິ່ງຈັກບາດຫັ້ນ. ນີ້ນະ ໂຕຂ້າງເທິງແມ່ນບໍ່? ນີ້ ນີ້ເນາະ ໂອ້ ມີນາງເນາະ. ນີ້ສົດໆເດີພີ່ນ້ອງເດີ. ເອີຍ ຈະຫັງເລີຍນີ້ ຈະຫັງເລີຍ ຫັງເລີຍໄດ໋ນີ້. ໂອ້ ໂອ້ຍ ເອີຍ ມາ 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 ມາເດີພີ່ນ້ອງເດີ. ໂອ້ ນາງຂາວເລີຍ ຂາວຈົ້ວເລີຍ. ສົດໆໃນຫັງ ມັນດີ ສົດໆຮ້ອນມັນເດີ. ຄືກັນກັບເຂົ້າໃໝ່ແຫຼະ ເຂົ້າໃໝ່ປາມັນ ເຂົ້າໃໝ່ຕໍ່ກັບມັນຄືກັນ. ເບິ່ງແມ່ມັນພຸ້ນ ອູ້ຍ ພີ່ນ້ອງ. ອອກເຂົ້າທາງນີ້ບໍ່? ເຂົ້າທາງນີ້ເດີ ເຂົ້າທາງນັ້ນ ຍ່າງລັດທາງນັ້ນ. ໄປ ເອົາ ໄປ ບາດນີ້ ນີ້ນະ ໄປລັດຢູ່ນີ້ນະ. ແຫ້ງ ໄຕ ໄຕນີ້ ໄຕນີ້ ຂີ້ນີ້ ມັນການຢູ່ກະຕອບ. ຕອນນີ້ກໍໄດ້ມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ນີ້ ໂອ້ ປະມານຢູ່ເຈັດແປດຊັ້ນພຸ້ນແຫຼະ ເພາະວ່າມັນຂູອອກເບິດ. ຫ້ວຍ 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 ແນວໃດ? ໂອ້ ອັນຕະລາຍ ອັນຕະລາຍ. ໃສ່ກະສອບດູ ໃສ່ກະສອບເດີ ໃສ່ກະສອບເດີ ມັນຈັ່ງອອກໄດ້ເນາະ. ເອີ ບໍ່ເຄຍແມ່ມັນອອກກ່ອນບໍ່? ດຽວມັນໄປຝືນຢູ່ເຮືອນສໍໃຫຍ່ເດ້. ຊີ້ທີ່ເອົາກັບພໍ່ໃຫຍ່ກວງ ໃສ່ກະບຸງເນາະ ຄ່ອຍໆ ກະທູນ. ໂອ້ ເອົາເສຍ ພໍດີກະບຸງໜຶ່ງເນາະ ນັ້ນມັນອັນໃຫຍ່. ໂອເຄນະ ເທ່ຢູ່ ມັນຜ່ານ ຜ່ານ ເກັບເອົາວຽກ ອັນນີ້ມັນກໍໃສ່ເນາະ. ໂຕນີ້ມັນພວກຈໍ ຄືໂຕມັນຕູມແຮງຊີ້ນີ້ ແມ່ນມັນເປັນນາງແລ້ວນີ້ ນາງແລ້ວ. ເອີ ນີ້ ສັງເກດເບິ່ງນີ້ ເຫັນບໍ່ນີ້? ນີ້ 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 ເຫັນບໍ່? ເປັນນາງງາມໆໂລດນີ້ ນີ້ ກິນ ຖືວ່າກິນໄດ້ເລີຍເນາະ ກິນໄດ້ເລີຍ ກິນໄດ້ເລີຍ. ມີວິຕາມິນສູງ. ໂປຣຕີນຫຼາຍ ໂປຣຕີນຫຼາຍ. ໂອ້ ຄືເຫຍື່ອໃຫຍ່ແທ້ວະ. ເອົາ ມຸມເລີຍ ເອົາ ເຮັດ ເອີຍ ມັນ ບໍ່ປູກບໍ່? ບໍ່ໄດ້ປູກຕິເຮືອນ ບໍ່ປູກເນາະ. ໄປ ໄປໃສນະ? ໄປເບິ່ງເມນູ. ຂຶ້ນໄປເດີ.